ວນມື້ນີ້ເຮົາຈະຍ່າງໄປ ໄລຍະທາງຈະແມ່ນປະມານ 500 ແມັດ. ໜ້າສຳຜັດແລ້ວນະ ສຳຜັດແຕ່ກ້ອງ. ຕານບໍ່? ມາແມ່ ຄລິບກັນນະ. ສະບາຍດີທຸກຄົນ. ສຳລັບໃນມື້ນີ້ເຮົາຈະພາທຸກຄົນມາປູກມັນຕົ້ນໜຶ່ງມື້ເນາະ ມາເບິ່ງວ່າຈະຍາກ ຫຼືວ່າງ່າຍສ່ຳໃດເນາະ ສຳລັບການປູກມັນຕົ້ນຂອງເຮົາ. ໂດຍຊີວິດປະຈຳວັນຂອງເຮົາກໍຈະມີແຕ່ເຮັດໄຮ່ເຮັດນາ ແລ້ວກໍເຮັດສວນເດີທຸກຄົນເດີ ບໍ່ມີຫຍັງເດີ ເຮົາບໍ່ໄດ້ມີອາຊີບອື່ນເສີມເດີ. ເຮົາຈະເຮັດອາຊີບຫຼັກແມ່ນການເຮັດນາ ເຮັດໄຮ່ ເຮັດສວນ ມີແຕ່ເທົ່ານີ້ເນາະ ຊີວິດຂອງຄົນບ້ານນອກ. ນີ້ຈະພາທຸກຄົນໄປເບິ່ງຕົວຈິງວ່າ ການປູກມັນຈະຍາກງ່າຍສ່ຳໃດເນາະ. ມາເບິ່ງວິຖີຊີວິດຂອງຊາວບ້ານເຮົາກັນ. ດຽວເຮົາໄປເບິ່ງກັນເລີຍທຸກຄົນ. ບັນຍາກາດຊ່ວງເຊົ້າໆ ສຳລັບໄປສວນມື້ນີ້ເຮົາຈະຍ່າງໄປ ໄລຍະທາງຈະແມ່ນປະມານ 500 ແມັດນີ້ແຫຼະ. ເຫັນໄໝ ເຫັນໄໝ ຮູ້ໄໝ? ນ້ຳຕານນີ້ຫວານເນາະ. ບໍ່ມັນຕາກໍຄົນເຊື່ອນັ້ນກວ່າແຫ້ງໆ ກວ່າເຮົາ. ເຈົ້ານະ ເຈົ້າເນາະ ດຳຕັດເລີຍນະ ເຈົ້ານ້ຳຕານ. ນ້ຳຕານບໍ່? ມາແມ່ ຄລິບກັນນະ. ເມື່ອຍ ເມື່ອຍ ເຈົ້ານ້ຳຕານມັນໂອ້. ອະລ່ອຍ. ເປັນບໍ່ກ້າວເລີຍ ງຽບແຕ່ລະເຮັດນະ.